ສະບາຍດີ, ຍັງເວົ້າກ່ຽວກັບເຟສບຸກເນາະ ດຽວນີ້ ຫຼືວ່າລະບົບມັນກຳລັງດັນ ຫຼືວ່າປ່ຽນໃໝ່ເນາະ ຫຼືວ່າຍອດວິວໃນຈຳນວນ 28 ວັນຕ້ອງໃຫ້ໄດ້ 300,000 ຄັ້ງເນາະ ຫຼືວ່າໃຫ້ເຮັດໄດ້ໃນຈຳນວນ 28 ວັນ 300,000 ຄັ້ງ ແມ່ນໄດ້ຮັບເຄື່ອງມືສ້າງລາຍໄດ້ຈາກເຟສບຸກ. ແຕ່ເກົ່າແມ່ນ 150,000 ຄັ້ງ ແລະ ຜູ້ຕິດຕາມ 10,000 ຂຶ້ນໄປເນາະ. ດຽວນີ້ບໍ່ເວົ້າຜູ້ຕິດຕາມ ຫຼືວ່າເອົາແຕ່ຍອດວິວໃນຈຳນວນ 28 ມື້ເນາະ. ຫຼືວ່າພະຍາຍາມສູ້ຈັບມືໄປດ້ວຍກັນກ່ຽວກັບຄຣີເອເຕີມືໃໝ່ ຕ້ອງລົງສະຕໍຣີ ລົງຮູບພາບ ພາບນິ່ງ ຫຼືວ່າລົງຄລິບເນາະ ແຕ່ລະມື້ ໃຫ້ໄດ້ 300,000 ວິວໃນຈຳນວນ 28 ມື້ເນາະ. ຄຣີເອເຕີມືໃໝ່ຕ້ອງພະຍາຍາມສູ້ໄປດ້ວຍກັນ ຈັບມືໄປດ້ວຍກັນເນາະ ກ່ຽວກັບເຟສບຸກ ລະບົບມັນປ່ຽນໃໝ່ແລ້ວເນາະ. ຖ້າໃຜຜ່ານເຄື່ອງມືເນາະ ກະລົງຄລິບ ໂພສຮູບແຕ່ລະມື້ເນາະ ໃຫ້ມັນໄດ້ ຄລິບກໍເປັນຄລິບຕົ້ນສະບັບ ແລະ ເນື້ອຫາຕ້ອງໃຫ້ມີປະສິດທິພາບເນາະ. ລົງສະຕໍຣີຄືກັນເນາະ. ຖ້າວ່າມັນ ລະບົບສົ່ງເຄື່ອງມືມາໃຫ້ຕ້ອງຕັ້ງຄ່າເນາະ, ແຕ່ວ່າຕັ້ງຄ່າແລ້ວຕ້ອງໄດ້ໃນຈຳນວນສາມຢ່າງ ໂພສພາບນິ່ງເນາະ, ໂພສສະຕໍຣີ ລົງຄລິບ ຫຼືວ່າຖ່າຍທອດສົດ ໃນຈຳນວນນີ້ໄດ້ເບິດເນາະ. ແລະ ຢູ່ລາວເຮົາກໍໄດ້ເນາະ, ບາງຄົນໃຊ້ຊິມລາວ ເນັດລາວ. ແມ່ນໄດ້ເຄື່ອງມືເນາະ. ພະຍາຍາມສູ້ໄປດ້ວຍກັນເດີ ຄຣີເອເຕີມືໃໝ່ເຮົາ ຈັບມືໄປດ້ວຍກັນ.